ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະ ມາພໍ້ກັບບ່າວວິດປາກໄຊອີກຄືເກົ່າພີ່ນ້ອງ. ມື້ນີ້ບ່າວວິດກໍຊິມີເລື່ອງລາວມາເລົ່າໃຫ້ພີ່ນ້ອງສູ່ຟັງເນາະ ເລື່ອງທີ່ວ່າເປັນຫຍັງຄົນລາວຄືບໍ່ໄປເຮັດງານທີ່ໄປເຮັດຢູ່ທີ່ຂະເໝນ ບໍ່ໄປເຮັດຢູ່ຫວຽດນາມ ບໍ່ໄປເຮັດຢູ່ຈີນ ເປັນຫຍັງຄືພາກັນມາໄທເນາະ. ນີ້ຈະເປັນຄຳຖາມອ້າຍລາວທີ່ຖາມເຂົ້າມາເນາະ ເປັນ FC ຂອງບ່າວວິດທີ່ລາວຖາມບ່າວວິດເນາະ ເຊິ່ງຫຼາຍຄລິບບ່າວວິດກໍໄດ້ເວົ້າໄປແລ້ວເນາະ ກ່ຽວກັບຄົນລາວຄືບໍ່ໄປເຮັດງານຢູ່ຕ່າງປະເທດອື່ນນະ ຄືເປັນຫຍັງຄືມາເຮັດວຽກໃນປະເທດໄທເນາະພີ່ນ້ອງເນາະ. ກ່ອນຈະໄປຫາຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເນາະ ຫຼືວ່າກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ອັນດັບແລກເລີຍກໍຄື ການເຂົ້າໃຈທາງດ້ານພາສາເນາະພີ່ນ້ອງເນາະ ບໍ່ວ່າຈະເປັນເດັກນ້ອຍ ຄົນໃຫຍ່ ຄົນເຖົ້າ ຢູ່ໃນປະເທດລາວ ພາສາໄທເຂົາໄດ້ພີ່ນ້ອງ ເວລາເຮົາເວົ້າໄປນີ້ ເຂົາກໍເຂົ້າໃຈເນາະ ເຂົ້າໃຈຄືກັບພາສາຕົວເອງເລີຍພີ່ນ້ອງ. ໄທກັບລາວເວົ້າກັນນະ ເວລາຄົນໄທເວົ້າ ຄົນລາວເຂົາຈະຮູ້ເບິດເນາະ ການເວົ້າຫຍັງ ການຂຽນຄືກັນ ການຂຽນເຂົາບໍ່ເປັນເນາະ ການຂຽນບໍ່ເປັນ 100% ພີ່ນ້ອງ ແຕ່ອາດຈະປະມານ 50 60 70% ທີ່ເຂົາຂຽນພາສາໄທໄດ້ເນາະ. ການຟັງນີ້ຢ່າວ່າ 100% ພີ່ນ້ອງເນາະ ບໍ່ 100% ກໍປະມານ 99% ທີ່ຄົນລາວເຂົ້າໃຈພາສາໄທ 99% ເນາະ. ການຂຽນບ່າວວິດໃຫ້ຢູ່ປະມານ 80% ທີ່ຄົນລາວເຂົາເຂົ້າໃຈຂຽນພາສາໄທໄດ້ເນາະພີ່ນ້ອງເນາະ. ອາດຈະມີບາງຄຳທີ່ບໍ່ໄດ້ເນາະ ໜຶ່ງຄືເຂົ້າໃຈທາງດ້ານພາສາ ສອງມາຄ່າໃຊ້ຈ່າຍ ຄ່າໃຊ້ຈ່າຍເດີນທາງສະດວກ ໃຊ້ເງິນບໍ່ຫຼາຍເນາະ ໃຊ້ເງິນບໍ່ຫຼາຍ ທີ່ຈະເຂົ້າມາເຮັດງານໃນປະເທດໄທ ບໍ່ຕ້ອງໃຊ້ເງິນຫຼາຍພໍປະມານ. ຖ້າເປັນປະເທດອື່ນອາດຈະໃຊ້ເງິນຫຼາຍເນາະ ອາດຈະໃຊ້ເງິນຫຼາຍ ຖ້າເປັນປະເທດອື່ນ. ຖ້າເປັນປະເທດໄທ ມີແຕ່ເຮົາເຮັດບັດ MOU ຫຼືວ່າພາສປອດ ເຂົ້າມາປະເທດໄທກໍໄດ້ເດ້ພີ່ນ້ອງເນາະ. ສຳລັບຄົນທີ່ເຮັດພາສປອດກໍປະມານ 4,000 5,000 ບາດ ສາມາດເຮັດໄດ້ ແລ້ວກໍເຂົ້າມາໃນປະເທດໄທ ແລ້ວກໍເຮັດງານ ແລ້ວກໍໃຫ້ນາຍຈ້າງເຮັດບັດ MOU ໃຫ້ຮຽບຮ້ອຍ ຖືກຕ້ອງຕາມກົດໝາຍເນາະພີ່ນ້ອງເນາະ. ໜຶ່ງພາສາ ສອງກໍຄືຄ່າໃຊ້ຈ່າຍ ໜັງສື ເອກະສານຕ່າງໆ ກະງ່າຍ ເຮັດງ່າຍນະພີ່ນ້ອງ. ເຂົ້າມາໄທເນາະ ແລ່ນເອກະສານກໍປະມານ 2-3 ອາທິດ ເຂົາກໍໄລ່ໄດ້ພີ່ນ້ອງ. ຖ້າວ່າໃຫ້ເງິນເຂົາຫຼາຍ ເຂົາກໍໃຫ້ແລ່ນເອກະສານໄວ ມື້ໜຶ່ງສອງມື້ 3-4 ມື້ ເຂົາກໍແລ່ນໄດ້ຮຽບຮ້ອຍແລ້ວ ເອກະສານທີ່ມາເຮັດໃນປະເທດໄທ ເຮັດງານໃນປະເທດໄທນະ ຫຼືວ່າເຂົ້າມາອີ່ຫຍັງຕ່າງໆ ງ່າຍເນາະ ເຂົ້າໃຈກັນ. ແລ້ວກະເວລາເກີດເລື່ອງລາວອີ່ຫຍັງຕ່າງໆ ທີ່ບໍ່ດີມາອີ່ຫຍັງມາ ເກີດຍາດບໍ່ສະບາຍບໍ່ ຫຼືວ່າແນວໃດ ເຮົາກໍສາມາດກັບບ້ານເຮົາງ່າຍເນາະ. ແລ້ວກໍຕໍ່ມາກໍມີຄ່າແຮງເນາະ ຄ່າແຮງມັນກໍສູງກວ່າຢູ່ລາວຫຼາຍເທົ່າພີ່ນ້ອງ ປະມານສາມສີ່ເທົ່າອາດຈະໄດ້ເນາະ ສີ່ຫ້າເທົ່າກໍໄດ້ຄ່າແຮງ. ເຖິງຢູ່ລາວບໍ່ມີວຽກເຮັດງານທຳເນາະ ເຂົາກໍເລີຍມາປະເທດໄທ ເຮັດຢູ່ລາວມັນບໍ່ກຸ້ມຢູ່ກຸ້ມກິນ ຄ່າຄອງຊີບມັນແພງ ເຂົາກໍບໍ່ຢາກເຮັດ ເຂົາກໍເລີຍເດີນທາງມາໄທເນາະ. ແລ້ວກໍອີ່ຫຍັງອີກ ຮີດຄອງປະເພນີມັນກໍຄ້າຍໆກັນ ລາວໄທເນາະ ເຮັດຫຍັງກໍຄ້າຍຄືກັນເບິດນະ. ແຕ່ວ່າຫຼິ້ນສົງການ ປີໃໝ່ລາວຈັ່ງຊີ້ ປີໃໝ່ໄທ ສົງການ ມັນກໍຫຼິ້ນໄລ່ເລ່ຍກັນ ເດີນກັນມື້ໜຶ່ງສອງມື້ເນາະ. ແລ້ວກໍມີເຫດຜົນຫຼາຍຢ່າງ ເວລາວັນຢຸດສົງການປະເທດໄທ ລາວເຂົາກໍຫຼິ້ນສົງການຄືກັນ ພີ່ນ້ອງເຮົາກໍເລີຍກັບໄປເຮັດ ໄປຫຼິ້ນໄປກິນຢູ່ໃນປະເທດລາວເນາະ ແລ້ວກໍເຮັດຫຼິ້ນກິນແລ້ວກໍກັບມາເຮັດງານໃນປະເທດໄທ ເດີນທາງມື້ໜຶ່ງ ເດີນທາງຄືນດຽວກໍຮອດເນາະ ເຊິ່ງມັນງ່າຍສະດວກສະບາຍເລີຍພີ່ນ້ອງ ມາເຮັດງານຢູ່ໃນປະເທດໄທເນາະ ໄປມາສະດວກ ແຫຼ່ງທ່ອງທ່ຽວຫຼາຍ. ບາດນີ້ເປັນຫຍັງຄືບໍ່ໄປເຮັດງານຢູ່ປະເທດຂະເໝນ ປະເທດຫວຽດນາມ ປະເທດຈີນເນາະ ເຊິ່ງວຽກເຮັດກະໜ້າຈະມີຄືກັນ ຢູ່ໃນສາມປະເທດນີ້ເນາະ. ເຊິ່ງຄົນລາວເຂົາບໍ່ໄປ ຍ້ອນວ່າ ໜຶ່ງມາກໍຄືບໍ່ຮູ້ພາສາເນາະ ຂະເໝນ ຫວຽດນາມ ຈີນ ບໍ່ຮູ້ພາສາ ເຂົາເວົ້າມາ ເຮົາກໍບໍ່ຮູ້ເລື່ອງ ບໍ່ຮູ້ເລື່ອງກັນເລີຍເນາະ ເວົ້າຈາກັນກໍບໍ່ເຂົ້າໃຈກັນ ແບບວ່າ ສ່ຳຄົນດີກັບຄົນຜີບ້າເວົ້າກັນນະ ບໍ່ເຂົ້າໃຈກັນ ເວົ້າຈາກັນກໍບໍ່ເຂົ້າໃຈກັນເນາະ ບໍ່ຮູ້ຕົວໜັງສືເຂົາ ໃຊ້ພາສາກຶກຫັ້ນກໍບໍ່ໄຫວແຫຼະພີ່ນ້ອງ ຖ້າວ່າໄປເຮັດງານນຳເຂົາເນາະ ໃຊ້ພາສາກຶກກໍຈະບໍ່ໄຫວ. ແລ້ວກະເປັນຫຍັງຄົນລາວຄືເວລາຮຽນຄືໄປຫວຽດນາມບາດນີ້ ຄົນລາວບາດຮຽນໄປຫວຽດນາມ ຕອນຮຽນອາດຈະເປັນການທາງຫົວໜ້າຫົວຕາເຂົາເຮັດໜັງສືການເດີນທາງໄປຮຽນຢູ່ຕ່າງປະເທດ ຮຽນຢູ່ຫວຽດນາມ ຖ້າວ່າໄປຮຽນແພດຮຽນໝໍ ຮຽນອີ່ຫຍັງນີ້ ຕຳຫຼວດຕຳເລກັນ ໄປຮຽນຢູ່ຫວຽດນາມເດ້ພີ່ນ້ອງ ຮຽນຢູ່ຫວຽດນາມເນາະ. ຖ້າວ່າໄປເຮັດງານ ກໍບໍ່ມີໃຜໄປຫວຽດນາມ ຂະໜາດຄົນຫວຽດນາມມັນກໍຍັງມາເຮັດງານໃນປະເທດລາວເນາະ ມາຄ້າມາຂາຍແຍ່ງອາຊີບຄົນລາວນະ ແຕ່ວ່າຄົນລາວບໍ່ໄດ້ຫຍັງກັບມັນ ບໍ່ສາມາດເຮັດຫຍັງມັນໄດ້ເນາະ ບໍ່ໄດ້ຕອບໂຕ້ຕອບຫຍັງ ແປວ່າຢູ່ບ້ານມັນເອງເລີຍເນາະ. ບັດນີ້ຈີນຄືກັນ ຈີນກໍເຂົ້າມາເຮັດທຸລະກິດຢູ່ໃນປະເທດລາວຫຼາຍຢ່າງ ຄວບຄຸມເອົາທຸກພື້ນທີ່ຂອງປະເທດລາວເນາະ ແຕ່ຄົນລາວກໍບໍ່ໄດ້ຫຍັງ ເຂົາບໍ່ໄດ້ຄືກັນ. ບັດນີ້ຄົນລາວທີ່ໄປເຮັດງານຢູ່ປະເທດຈີນນີ້ກໍບໍ່ມີພີ່ນ້ອງ ບໍ່ມີ ອາດຈະມີ ຖ້າມີກໍມີເປັນພວກນັກທຸລະກິດເຂົາໄປເຮັດເນາະ. ຖ້າວ່າປະຊາຊົນຕາລ່ຳໆ ຊິໄປເຮັດງານຢູ່ໃນປະເທດຈີນ ບໍ່ມີດອກພີ່ນ້ອງ ເພາະວ່າຟັງເຂົາພາສາເຂົາກໍບໍ່ຮູ້ເລື່ອງຄືກັນ ປະເພນີວັດທະນະທຳອີ່ຫຍັງເຮົາກໍບໍ່ຮູ້ ບໍ່ຮູ້ຈັກເນາະ. ມີແຕ່ລາວກັບໄທທີ່ເຂົ້າໃຈກັນ ເວົ້າຮູ້ເລື່ອງເນາະ ເວົ້າຮູ້ເລື່ອງ ຂຽນພາສາກັນໄດ້ຊັດເຈນເນາະ. ກໍຄືຖ້າວ່າໄປ ເປັນຫຍັງຄືຄົນລາວເຂົາຄືໄປເກົາຫຼີ ຍີ່ປຸ່ນ ເຂົາຄືໄປເຮັດເນາະ ອັນນັ້ນຄ່າແຮງມັນສູງເນາະ. ຖ້າວ່າໄປທຽບໃສ່ກັບປະເທດອ້ອມຂ້າງປະເທດລາວເນາະ ຂະເໝນ ຫວຽດນາມ ຈີນ ຄ່າຄອງຊີບມັນກະພໍໆປານກັນເນາະ ອາດຈະແພງກວ່າ ຫຼືວ່າຖືກກວ່າ ຖືກກວ່າຊ້ຳເນາະ ອາດຈະໄລ່ເລ່ຍກັນເລັກໆນ້ອຍໆ. ແຕ່ວ່າຢູ່ໄທມັນຄ່າແຮງມັນສູງກວ່າເດ້ ມັນສູງກວ່າ ເວົ້າພາສາກັນກໍຮູ້ເລື່ອງ ເວົ້າມາຫາສູ່ກັນ ເວົ້າເຂົ້າໃຈກັນທຸກຢ່າງຫັ້ນນະ ມັນກໍເລີຍເຮັດໃຫ້ຄົນລາວນີ້ມາໄທ. ແລ້ວກະຕອນຍັງນ້ອຍຄືກັນ ຕອນຍັງນ້ອຍ ເດັກນ້ອຍຢູ່ໃນປະເທດລາວ ມັນກະເບິ່ງທີວີ ໂຊຊຽວຂອງປະເທດໄທ ອີ່ຫຍັງ ເບິ່ງການສື່ສານ ຂ່າວໆຫຍັງຕ່າງໆ ກະມີແຕ່ເປັນພາສາໄທເບິດ ເບິ່ງຂ່າວໄທ ເບິ່ງຊ່ອງໄທນະພີ່ນ້ອງ ທຸກຢ່າງເປັນໄທເບິດເນາະ ເຂົາກະເບິ່ງຄົນໄທ ເຂົາກໍເລີຍເຂົ້າໃຈການຮີດຄອງປະເພນີ ເຂົ້າໃຈຄຳເວົ້າ ພາສາຫຍັງຕ່າງໆ ເຂົ້າໃຈກັນເບິດ ເໝືອນແບບປະເທດດຽວກັນເລີຍນະ ເຂົ້າໃຈກັນ. ປະມານນີ້ແຫຼະພີ່ນ້ອງ ທີ່ຈະມາຕອບ ເປັນຫຍັງຄົນລາວເຂົາຄືບໍ່ໄປເຮັດງານຢູ່ຕ່າງປະເທດ ປະເທດອື່ນນະ. ຖ້າວ່າເປັນປະເທດເກົາຫຼີ ຍີ່ປຸ່ນ ເຂົາກໍໄປກັນ ແຕ່ວ່າຄ່າໃຊ້ຈ່າຍນີ້ມັນສູງເນາະ ເຮັດໃຫ້ຄົນໄປຫຼາຍຢູ່ ແຕ່ວ່າໜ້ອຍກວ່າຄົນມາປະເທດໄທ ຄົນມາປະເທດໄທຫຼາຍ ພີ່ນ້ອງເອີຍເນາະ. ຄົນລາວມາຂາຍແຮງໃນປະເທດໄທຫຼາຍ ນ້ອຍໆເດັກໆກໍພາກັນມາເບິດອະເນາະ ອາຍຸປະມານ 17 18 ປີກໍມາເບິດອະ. ຖ້າວ່າຄົນທີ່ອາຍຸບໍ່ເຖິງ 18 ປີ ເຂົາກໍມາເຮັດຢູ່ ມາຢູ່ນຳພໍ່ນຳແມ່ເຂົານະ ຢູ່ໃນປະເທດໄທເນາະ. ກໍປະມານນີ້ພີ່ນ້ອງ ກໍຝາກກົດໄລກົດແຊກົດຕິດຕາມບ່າວວິດເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ພົບກັນຄລິບໜ້າເນາະ ສະບາຍດີ.